ເຄ ສະບາຍດີທ່ານຜູ້ຊົມເນາະ. ຕອນນີ້ ຫຼັງຈາກເຮົາຄົວແລ້ວ ຄົວຟານແລ້ວເນາະ ເຮົາຈະມາເຮັດລາບໝາເພຍເນາະ ໝາເພຍຊີ້ນສັນ. ນີ້ເລີຍ ເຮົາກຽມມາແລ້ວ ຊີ້ນສັນຟານເນາະ ຝາກມາແຕ່ເຊກອງ. ເຊກອງຍັງຫຼາຍເນາະ ຟານ. ນີ້ເຮົາກຳລັງຊິເຮັດໝາເພຍ ເຮັດແບບສົດໆເລີຍ. ໂອເຄ ໄປຕິດຕາມກັນເນາະ. ເຮົາກະເລີ່ມຊອຍເລີຍເນາະ ເພື່ອບໍ່ເປັນການເສຍເວລາ. ຍາວເລີຍບາດນີ້. ຈຸ່ມນີ້ ຈຸ່ມເພຍເນາະ ຈຸ່ມເພຍ ຊີ້ນຟານຈຸ່ມເພຍ. ໂອ້ ສຸດຍອດເລີຍ. ຄິດວ່າຕ້ອງແຊບແນ່ນອນ. ໂອເຄ ສ່ຳນີ້ພໍເນາະ. ນີ້ເລີຍ ແດງໆ ສົດໆ ຊີ້ນຟານເນາະ. ຈວດຈາດກັນເລີຍບາດນີ້. ເຮົາເອົາລົງນີ້ ເຮົາກໍເອົາລົງນີ້. ທີນີ້ເຮົາກໍເລີ່ມປຸງເລີຍບາດນີ້ ເລີ່ມປຸງເລີຍນີ້. ນີ້ນ້ຳເພຍເຮົາ ນ້ຳເພຍເຮົາຕົ້ມຮຽບຮ້ອຍແລ້ວ ອັນນີ້ນະ ນ້ຳເພຍເດີ ຂຽວໆ ນີ້ ຕົ້ມຮຽບຮ້ອຍແລ້ວ ເອົາລົງໄປ. ໃສ່ໄວ້ກ່ອນໜ້ອຍໜຶ່ງ. ຕຽມຊຶມໆ ເຂົ້າໄປກ່ອນເນາະ. ນີ້ເລີຍ ໂອ້ ມັນມີລົງພຸ້ນໝົດ. ນ້ຳລາຍເຫ່ຍແລ້ວບາດນີ້ ນ້ຳລາຍເຫ່ຍ. ອັນນີ້ຄວາມສຸກຂອງເຮົາ ອັນນີ້ຄວາມສຸກຂອງການແຕ່ງກິນ ແຕ່ງຢູ່ຄົວກິນ ແຕ່ງກິນເອງ ເຮັດກິນເອງ ມັກຫຍັງເຮັດກິນ. ລົດຊາດເລີຍບາດນີ້. ຊີມເບິ່ງຄົນລາບ. ຊີມເບິ່ງກ່ອນນະ. ເກືອໃສ່ຕື່ມໜ້ອຍໜຶ່ງ ມັນບໍ່ຂົມ. ຕາມທຳມະດານີ້ເຮົາຈະໃສ່ອັນນັ້ນ ໃສ່ປາແດກ ແຕ່ວ່າເຮົາຕ້ອງບໍ່ ປາແດກ ນີ້ເລີຍພີ່ນ້ອງ ລາບຟານເດີ ລາບຟານເດີ ສົດໆ ແດງໆ ເລີຍ. ຂອງເຮົາສຳເລັດແລ້ວ ຂອງເຮົາ ປິດໄວ້. ໂອເຄ ສຳເລັດເນາະ ສຳເລັດ ຄົນສຳເລັດແລ້ວ. ແຊບປານຫຍັງບາດນີ້. ສຳເລັດເນາະ. ໂອເຄ next ຕໍ່ໄປ ນັ່ງກິນຢູ່ໂຕະພຸ້ນລະບັດ. ໂອເຄເນາະ ບາດນີ້ເຮົາມາກິນນຳກັນ ລາບຟານເດີ ລາບຟານສົດໆເລີຍ. ຜັກກະມີຫຼາຍແນວ ເຮົາປູກເອງເນາະ ຜັກສະຫຼັດ ຜັກຫອມ ຫອມຊີ ຜັກຫຍັງ ຜັກສະຫຼັດຍີ່ປຸ່ນວ່າຊັ້ນ. ຍາວ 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 ກິນເຂົ້າແລງນຳກັນເດີພີ່ນ້ອງເດີ ກັບເຂົ້າໜຽວຄືເກົ່າ. ຍາວເລີຍ ໝາກເຜັດເນາະ ກັບໃສ່ ໜ່ວຍລະຄຳ ຄຳລະໜ່ວຍ ເຄິ່ງໜ່ວຍຊະ. ບໍ່ໄດ້ກິນດົນລະ ຫຼາຍປີລະ. ລາບຟານເນາະ ສົດໆເລີຍ ເຮັດກິນເອງ ຄົວເອງ ເຮັດກິນເອງກັບມື ສົດໆແທ້ໆແຫຼະອັນນີ້ນະ. ນີ້ເລີຍພີ່ນ້ອງ. ກິນກັນເດີພີ່ນ້ອງເດີ. ຜັກສະຫຼັດຍີ່ປຸ່ນ ສີຂຽວ ສີຂຽວ ສີແດງ ສີມີຫຍັງອັນນີ້ ຊົມພູ ເຂົ້າກັນຢູ່ກັບລາບ. ຊີ້ນມັນບໍ່ຫຍາບ ຟານໂຕນີ້ນະ 22 ໂລເນາະ. 22 ໂລ ແລ້ວຄົວມັນຂ້າງໃນມັນມີແນວ ມັນມີລູກຢູ່ຂ້າງໃນມັນອີກ. ຖືວ່າຟານແມ່ສາວເນາະນີ້ເນາະ ແຕ່ວ່າຊີ້ນມັນບໍ່ຫຍາບເນາະ ໂອເຄຢູ່. ແຊບ. ແຊບປານຫຍັງບາດນີ້. ແຊບຄັກພີ່ນ້ອງ ກິນກັນເດີ ລາບຟານເດີ. ບໍ່ໄດ້ຈັດດິບໆແບບນີ້ດົນລະ. ເຜັດ. ເຜັດ. ເນາະ ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ ເອົາໄວ້ໃຫ້ທ່ານຜູ້ຊົມຕິດຕາມຄລິບຕໍ່ໆໄປ ເພື່ອເຮົາຈະເຮັດເມນູເດັດ ເມນູອື່ນໃຫ້ເບິ່ງ ໃຫ້ທ່ານຜູ້ຊົມເບິ່ງເນາະ. ມື້ນີ້ກໍຝາກທ່ານຜູ້ຊົມກົດຕິດຕາມ ກົດໄລ ກົດແຊເນາະ ຊ່ອງສາລະເມນູ Channel ເນາະ ຊ່ອງຂອງເຮົາມັນມີຫຼາກຫຼາຍເມນູທີ່ເຮົາເຮັດເນາະ. ໂອເຄ ຂອບໃຈ ຂອບໃຈ.